ມື້ນີ້ເນາະ ຂ້ອຍຈະສອນກ່ຽວກັບການ insert ຮູບພາບ ແລະກະການປັບຂະໜາດ ການຍ້າຍເນາະ ຮູບພາບຢູ່ໃນ Microsoft Word 2016. ສຳລັບລຸ້ນອື່ນກໍຄືກັນເນາະ ກະຄ້າຍໆຄືກັນ. ຂັ້ນຕອນທຳອິດກໍຄືໃຫ້ເປີດໂປຣແກຣມນີ້ຂຶ້ນມາເນາະ Microsoft Word ຂຶ້ນມາ. ຂັ້ນຕອນທີສອງກໍຄືໃຫ້ເຂົ້າໄປທີ່ Insert ເນາະ ໃຫ້ເລືອກ Picture ເນາະ Picture ມັນກໍຈະສະແດງຮູບພາບບ່ອນທີ່ເຮົາເອົາຮູບພາບໄວ້ ຫຼືບ່ອນເຮົາສາມາດໄປເລືອກໂຟນເດີທີ່ເອົາຮູບພາບໄວ້ ກະສາມາດ Insert ໃສ່ໄດ້ເນາະ. ໃນກໍລະນີບັດນີ້ເຈົ້າຢາກໄດ້ສອງຮູບພາບ ສາມຮູບພາບ ໂດຍທີ່ເຈົ້າບໍ່ຕ້ອງເຂົ້າມາ ເຂົ້າສາມເທື່ອ ເຈົ້າກະສາມາດກົດ Shift ເນາະ ກົດ Shift ຄ້າງໄວ້ ຫຼືກົດ Control ກໍໄດ້ເນາະ ຄ້າງໄວ້ ແລ້ວກໍເອົາເມົາສ໌ເລືອກເນາະ ເລືອກເອົາສອງ. ສຳລັບ Shift ມັນອາດຈະເລືອກໄດ້ສອງຮູບເນາະ ແຕ່ສຳລັບກົດ Control ມັນຈະສາມາດເລືອກໄດ້ຫຼາຍກວ່າສອງເນາະ. ກະຫຼັງສຳເລັດແລ້ວກະໃຫ້ກົດ Insert ເນາະ Insert. ຮູບພາບທີ່ໄດ້ມາມັນກະອາດຈະໃຫຍ່ເນາະ. ບັດນີ້ຂ້ອຍຢາກໄດ້ມາ ຮູບພາບມາໄວ້ໂຕກອງໜັງສື Picture 1 ນີ້ເນາະ. ຂ້ອຍລອງຊິຍ້າຍ ເອົາເມົາສ໌ຈຶ່ງຄລິກລາກ ຈະສັງເກດເຫັນວ່າມັນບໍ່ໄປ ບໍ່ໄປຄື ບໍ່ໄປ ແບບມັນຍ້າຍບໍ່ໄດ້ເນາະ ເຫັນບໍ່? ຮອດນີ້ມັນກະຍ້າຍບໍ່ໄດ້. ດັ່ງນັ້ນວິທີການ ການຍ້າຍຮູບພາບກໍຄືໃຫ້ຄລິກເນາະ ຄລິກຂວາ ຄລິກຂວາໃສ່ຮູບພາບ ໂຕທີ່ເຮົາຢາກຍ້າຍກໍໃຫ້ເຂົ້າໄປທີ່ Wrap Text ເນາະ Wrap Text ແລ້ວເຮົາຈະສາມາດເລືອກໄດ້ວ່າໂຕ ເລືອກວ່າເຮົາຊິໃສ່ບ່ອນໃດ Bottom ບໍ ໃສ່ເທິງບໍ ໃສ່ລຸ່ມບໍ ຢູ່ຫຼັງ Text ບໍ ຢູ່ເທິງ Text ຫຼືວ່າຢູ່ເທິງໜັງສື ຫຼືຫຼັງຕົວໜັງສືເນາະ ສາມາດເລືອກໄດ້. ໂຕນີ້ຂ້ອຍຊິໃສ່ Top and Bottom ເນາະ ມັນກໍຄືຢູ່ເທິງແລ້ວກໍຢູ່ລຸ່ມ. ຈະສັງເກດວ່າບັດນີ້ຂ້ອຍຍ້າຍໄດ້ເນາະ ປຶບ ເວລານີ້ ຂ້ອຍຢາກປັບຂະໜາດຂອງໜ້າເຈ້ຍ ບໍ່ແມ່ນປັບຂະໜາດຂອງໜ້າເຈ້ຍເນາະ ປັບຂະໜາດຂອງຮູບພາບນີ້ລົງເນາະ. ສຳລັບການປັບຂະໜາດຮູບພາບນີ້ລົງເນາະ ຖ້າຫາກເຮົາດຶງແບບຊີ້ ດຶງເຂົ້າ ຈະເຮັດໃຫ້ຮູບພາບມັນແຕກເນາະ ແຕກແລ້ວມັນບໍ່ສາມາດເປັນປົກກະຕິ ກໍຄືມັນເຈີຍຊ້າຍເຈີຍຂວາເນາະ. ກະແນະນຳເນາະ ສຳລັບການທີ່ຈະປັບຂະໜາດລົງ ໃຫ້ກົດ Shift ຄ້າງໄວ້ເນາະ ແລ້ວກະດຶງມັນລົງມາເນາະ ຮູບພາບມັນກໍຈະຄົງສະພາບເດີມ ເຖິງວ່າມັນຈະນ້ອຍ ແຕ່ກະຍັງງາມ ຄົງສະພາບເດີມຄືເກົ່າເນາະ. ຢ່າລືມກົດ Shift ແລ້ວດຶງລາກເມົາສ໌ເນາະ ກໍຈະເຮັດໃຫ້ຮູບພາບເຮົາທີ່ບັນທຶກມາ ທີ່ Insert ມາ ມັນກໍຈະເປັນຮູບຮ່າງທີ່ຄືເກົ່າເນາະ ແຈ້ງຄືເກົ່າ ບໍ່ແຕກຊ້າຍແຕກຂວາ. ສຳລັບໂຕອື່ນກໍຄືກັນເນາະ ໃຫ້ຄລິກຂວາ ແລ້ວ Wrap Text ເນາະ ໂຕໃດກໍໄດ້ ເລືອກໂຕໃດກໍໄດ້ ກໍປັບຂະໜາດມັນລົງເນາະ ຂະໜາດມັນລົງ. ບັດນີ້ຕົວຢ່າງວ່າ ຂ້ອຍຍ້າຍຮູບພາບໂຕນີ້ມາ ປຶບ ສັງເກດເຫັນວ່າຂ້ອຍຢາກໄດ້ຮູບທາງລຸ່ມເນາະ ຂຶ້ນມາຢູ່ທາງເທິງ ເຮັດຈັ່ງໃດ? ເຮັດຈັ່ງໃດ? ໃຫ້ຄລິກຂວາເນາະ ຄລິກຂວາອີກ ອັນນີ້ກໍຄືກັນ ຈະສັງເກດເຫັນວ່າ Bring to Front ເນາະ ໃຫ້ຄລິກໂຕ Bring to Front ນີ້ເນາະ ມັນກໍຈະຂຶ້ນມາຢູ່ທາງໜ້າຂອງຮູບພາບທີ່ເຮົາຢາກໃຫ້ມັນຢູ່ທາງລຸ່ມເນາະ. ບັດນີ້ຂ້ອຍຢາກໃຫ້ຢູ່ທາງລຸ່ມ ໂດຍທີ່ບໍ່ຈຳເປັນຕ້ອງຄລິກຮູບທາງຫຼັງເນາະ ຄລິກໃສ່ນີ້ແລ້ວກະ Send to Back ເນາະ Send to Back ມັນກໍຈະໄປຢູ່ທາງຫຼັງໃຫ້ເນາະ. ງ່າຍໆ ສຳລັບການ Insert ຮູບພາບເຂົ້າມາໃນຄອມພິວເຕີ ແລະ ສຳລັບເວລາເຮົາຄລິກຮູບເນາະ ມັນກໍຈະມີ Format ເນາະ Format ຄືໃຫ້ມັນເລືອກຮູບພາບ ເອົາສະໄຕອີ່ຫຍັງຕ່າງໆ ທີ່ເຮົາສາມາດເລືອກເອົາໄດ້ເນາະ. ສຳລັບວິດີໂອນີ້ກະຈົບເນາະ, ມີອີ່ຫຍັງເພີ່ມເຕີມກະສາມາດອິນບັອກຫາ ຫຼື ຕິດຕໍ່ຫາຢູ່ລິ້ງດ້ານລຸ່ມເດີ້.